ທີມທີ 11 ຂໍເຊີນເລີຍເຈົ້າ ລາລີເຈນສ໌ຂອງພວກເຮົາເນາະ ເປັນອີກໜຶ່ງທີມທີ່ຈະມານຳສະເໜີຮູບແບບທຸລະກິດໃຫ້ກັບບັນດາທ່ານໄດ້ມາຮ່ວມຕິດຕາມ. ເຊິ່ງໃນປັດຈຸບັນນີ້ກໍຈະມີທາງຄະນະກຳມະການທັງເຈັດທ່ານຂອງພວກເຮົາລໍຖ້າປະຈຳທາງດ້ານໜ້າ. ຢ່າລືມ ທ່ານມີເວລາ 5 ນາທີໃນການພຣີເຊັນເນາະ ແລະ ພ້ອມກັບ Q&A ອີກ 7 ນາທີ ແລະ ສາມາດສັງເກດເບິ່ງເວລາໄດ້ດ້ານຂ້າງໜ້າຈໍຂອງພວກເຮົາ ເຊິ່ງເຮົາຈະມີການຈັບເວລາໃຫ້. ຖ້າພ້ອມແລ້ວ ພົບກັບທີມທີ 11. ເຈົ້າ ຂໍຮຽນເຊີນ. ສະບາຍດີຄະນະກຳມະການ ແລະ ແຂກທຸກທ່ານທີ່ມາຮ່ວມງານເນາະ. ຂ້າພະເຈົ້າມີຊື່ວ່າໂມໂຕ ປະສົບສິນ ພົມມະວົງເນາະ. ເຮົາຢູ່ນຳບໍລິສັດລາລີເຈນເນາະ ເປັນບໍລິສັດດຽວທີ່ຜະລິດກ່ຽວກັບໂປຣດັກຂອງ AI ເນາະ ໃນປັດຈຸບັນ. ກໍຄືຊິຕ້ອງໄດ້ຖາມແຫຼະວ່າ ຄືທຸກໆທີມເນາະ ຕ້ອງໄດ້ຖາມຫາບັນຫາເນາະ. ທຸກຄົນເຄີຍແຊັດໄປຫາຮ້ານຄ້າເພື່ອຢາກຊື້ເຄື່ອງແລ້ວເຂົາບໍ່ຕອບບໍ່? ເນາະ ເຮົາເຊື່ອວ່າຫຼາຍຄົນຊິເຄີຍເຈີເນາະ. ທີ່ຈິງມັນອາດຈະເບິ່ງກວ້າງໆວ່າທຸລະກິດດິຈິຕອນອອນລາຍນີ້ນະ ການທີ່ເຮົາບໍ່ຕອບລູກຄ້າບໍ່ຕ່າງຫຍັງກັບການທີ່ເຮົາປິດຮ້ານຢູ່ເນາະ. ຄັນຊິວ່າ ທີ່ຈິງບໍ່ແມ່ນຮ້ານເຂົາເຈົ້າບໍ່ຢາກຂາຍ ບໍ່ແມ່ນຮ້ານເຂົາເຈົ້າບໍ່ຢາກຕອບ ແຕ່ເນື່ອງຈາກຂໍ້ຄວາມມັນກະແຈກກະຈາຍກັນຢູ່ ບໍ່ຮູ້ວ່າຢູ່ແພລດຟອມໃດກັນແທ້ເນາະ ເຮັດໃຫ້ການຕອບລູກຄ້າຈະມີການຕົກຫຼົ່ນເນາະ. ພະນັກງານກໍຕ້ອງໄດ້ຈ້າງເພີ່ມ ຖ້າຊິມາຕອບຕອນແລງເນາະ. ສະນັ້ນ ຖ້າຫາກວ່າເຂົາໄດ້ຮູ້ຄວາມສູນເສຍທີ່ເປັນຕົວເລກຫຼາຍກວ່າ 127 ລ້ານກີບຕໍ່ຮ້ານຕໍ່ປີເນາະ ຖ້າທຽບເປັນອັດຕາຈຳນວນຫົວໜ່ວຍທຸລະກິດໃນ ສປປ ລາວ ອາດຈະມີການສູນເສຍຫຼາຍກວ່າ 1 ລ້ານລ້ານກີບເນາະ. ເຊິ່ງເຮົາເຫັນວ່າຂໍ້ມູນທີ່ໄດ້ມາເນາະ ຫຼັກໆຊິມີຢູ່ສອງບ່ອນທີ່ເຂົາເຈົ້າແຊັດເນາະ ກໍຊິເປັນ Messenger ແລ້ວກໍ WhatsApp ທີ່ຄົນລາວເຮົານິຍົມໃຊ້ ແລ້ວກໍຊິມີ TikTok ທີ່ເສີມຂຶ້ນມາເນາະ. ສະນັ້ນແລ້ວ ເຮົາຮູ້ວ່າຊ່ອງທາງໃດທີ່ເຂົາເຈົ້າສົ່ງເຂົ້າມາ ແລະກະໂອກາດໃນການເຕີບໂຕຂອງຕະຫຼາດນີ້ຫັ້ນນະ ແມ່ນຍັງສູງ ແຕ່ຊ້ຳພັດວ່າເຮົາບໍ່ເຫັນເລີຍວ່າທຸລະກິດໃດຊິເອົາ AI ເຂົ້າມາເປັນໂຕຊ່ວຍໃນການແຊັດ ອາດຈະຮອດ 10 ເປີເຊັນ ກໍອາດຈະເປັນໄປໄດ້ເນາະ. ແຕ່ວ່າເຮົາມີແຜນວ່າເຮົາຈະເຂົ້າໄປຫາ 10 ເຊັກເມັນເນາະ ທີ່ຕ້ອງການນຳໃຊ້ໂຊລູຊັນຂອງພວກເຮົາເນາະ. ໂຊລູຊັນຂອງພວກເຮົານີ້ແມ່ນການນຳເອົາ AI ແຊັດບອດເຂົ້າມາຊ່ວຍໃນການຕອບຄຳຖາມເນາະ ເພື່ອທີ່ຊິໃຫ້ເຂົາເຈົ້າມີຄວາມສະດວກເນາະ ຢ່າງເຊັ່ນ ການເງິນ ປະກັນໄພເນາະ. ແຕ່ວ່າປັດຈຸບັນນີ້ແຊັດບອດຂອງພວກເຮົາມີຄວາມສາມາດໃນການຈັດການແຊັດ ເຮັດໃຫ້ມີຄວາມເປັນມືອາຊີບ ເໝາະກັບທຸລະກິດລາວ ສາມາດຮອງຮັບໄດ້ຫຼາຍກວ່າເຈັດແພລດຟອມໃນປັດຈຸບັນເນາະ. ແຊັດມາທາງໃດກໍໄດ້ເນາະ ອິນບັອກດຽວ ສາມາດຈັດການທີມ ແບ່ງໜ້າວຽກ ແບ່ງລູກຄ້າ ຈັດການປະເພດລູກຄ້າ ແລ້ວກໍມີການ analyze data ຄືສາມາດຮູ້ວ່າລູກຄ້າແຊັດມາຈັກຄົນ ປິດໄປແລ້ວຈັກຄົນ ແກ້ໄຂບັນຫາຈັກຄົນເນາະ. ເຮົາຊິໄດ້ເຫັນຄວາມເພິ່ງພໍໃຈຂອງລູກຄ້າໃນຈຸດນີ້. ສຸດທ້າຍມີ AI ທີ່ຄອຍຊ່ອຍຕອບ ທີ່ເຂົ້າໃຈພາສາລາວ ຫຼື ພາສາອື່ນໆເນາະ. ເຮົາສາມາດອັບໂຫຼດຄັງຄວາມຮູ້ໃຫ້ກັບ AI ໄດ້ ກຳນົດໃຫ້ມັນຕອບໃນສິ່ງທີ່ເຮົາຢາກໃຫ້ຕອບເນາະ ເພື່ອຄວາມປອດໄພເນາະ. ເຮົາຜະລິດ ແລະ ສ້າງແຊັດບອດຂຶ້ນມາເໝາະສຳລັບການໃຊ້ສະເພາະທາງເນາະ ໃຊ້ງ່າຍ ແລະ ກະສະດວກເນາະ ຮອງຮັບໄດ້ຫຼາກຫຼາຍແພລດຟອມ. ຖ້າຫາກວ່າປຽບທຽບຄວາມຄຸ້ມຄ່າໃນການໃຊ້ງານແບບແຊັດທຳມະດາກັບແຊັດບອດເນາະ ຄືປະຢັດເວລາ ຖືກກວ່າ ແລະ ກະບໍ່ຕ້ອງໃຊ້ຄົນຫຼາຍເນາະ ເຊິ່ງສາມາດເກັບກຳສະຖິຕິຂໍ້ມູນໄດ້ອີກເນາະ. ຖ້າທຽບຄວາມໄດ້ປຽບຂອງເຮົາໃນຕະຫຼາດນີ້ທີ່ມີຜູ້ບໍລິການອື່ນຢູ່ແລ້ວ ເຮົາຄິດວ່າຄວາມໄດ້ປຽບຂອງເຮົາຄື AI ພາສາລາວທີ່ເຂົ້າໃຈເນາະ. ເລື່ອງຂອງການດີເທັກເພສລິບຄືກັນເນາະ ເພສລິບຖ້າເປັນທະນາຄານລາວນີ້ສາມາດຮອງຮັບໄດ້ເນາະ ແລ້ວກໍຍັງມີການດູດຄອມເມັນຈາກເຟສບຸກມາຕອບໃຫ້ນຳເນາະ. ແລະ ທີ່ສຳຄັນ ເຮົາກໍມີທີມງານຄົນລາວທີ່ຄອຍຊັບພອດ. ອັນໜຶ່ງອີກບັນຫາກໍຄື ຄົນທຸກຄົນທີ່ຕ້ອງການໃຊ້ແພລດຟອມຕ້ອງໄດ້ໄປຜູກບັດແມ່ນບໍ່? ແຕ່ຂອງເຮົາບໍ່ຕ້ອງຜູກບັດ ບໍ່ຕ້ອງຜູກວີຊາມາສເຕີ ຈ່າຍຜ່ານວັນເພ ຈ່າຍຜ່ານລາວ QR ໄດ້ເນາະ. ຜະລິດຕະພັນນີ້ເຮົາສ້າງຂຶ້ນມາເພື່ອແກ້ໄຂບັນຫາໃຫ້ກັບທຸລະກິດລາຍຍ່ອຍໄປຈົນຮອດ SME ເນາະ. ເຮົາຫວັງວ່າເຂົາເຈົ້າຊິຂະຫຍາຍໂຕໄດ້ໄວ ເຕີບໂຕໄດ້ງ່າຍ ໃຊ້ຕົ້ນທຶນໄດ້ໜ້ອຍ ແລະ ໂມເດວໃນທຸລະກິດຂອງເຮົາມີສາມຮູບແບບ. ໜຶ່ງຄືການ subscription ລູກຄ້າສາມາດເລືອກໃຊ້ແພັກເກັດທີ່ເໝາະກັບທຸລະກິດຕົວເອງເນາະ. ອັນທີສອງຄືການຂາຍ AI ເຄຣດິດ ລູກຄ້າບໍ່ຕ້ອງໄປເຊື່ອມຕໍ່ກັບ API ນອກ ເຊື່ອມຕໍ່ກັບເຮົາເນາະ ຊື້ກັບເຮົາໄດ້ເນາະ. ອັນທີສາມຄືການເຮັດ local host ຫຼືການເຮັດເຊີເວີໃຫ້ກັບລູກຄ້າເອງເນາະ. ສ່ວນໃນເລື່ອງຂອງສິ່ງທີ່ເຮົາຊິເຮັດເນາະ ເຊິ່ງເຮົາເຮັດໄປແລ້ວຄືການເຮັດໄພລອດ. ຕອນນີ້ເຮົາວາງໄວ້ 10 ເຊັກເມັນ 10 ບໍລິສັດ ແລະ ກໍໄດ້ສະເໜີໄປແລ້ວຫ້າບໍລິສັດເນາະ ທີ່ກຳລັງຊິທົດລອງນຳກັນ. ລູກຄ້າທີ່ເຮົາໂຟກັສຄືເອັນເຕີໄພຣສ໌ ຫຼືລູກຄ້າທີ່ເປັນຊັບສະຄຣິບຊັນລາຍປີເນາະ. 2027 ເຮົາຊິເພີ່ມໃຫ້ສາມາດສັ່ງສິນຄ້າໄດ້ເນາະ ຕັດຍອດ ແລ້ວກໍໄປສະຫຼຸບບັນຊີ ພ້ອມກັບຕິດຕາມສິນຄ້າແບບຣຽວທາມເນາະ ຕັດສະຕັອກໄດ້ພ້ອມເນາະ. ແລະ 2028 ເຮົາຊິຂະຫຍາຍທຸລະກິດໄປຫາຕ່າງປະເທດ ໂດຍຮ່ວມມືກັບພາດເນີທີ່ມີຄວາມຖະໜັດໃນຕະຫຼາດຂອງປະເທດເຂົາເນາະ ມີຄວາມເຂັ້ມແຂງໃນດ້ານນັ້ນ. ເຊິ່ງຕົວເລກທີ່ເຮົາເຮັດມາ 3 ປີເນາະ ເຮົາປະເມີນໄດ້ວ່າການລົງທຶນຊິຢູ່ໃນຟາກຂອງລາຍຈ່າຍເນາະ ເປັນຣີຊອດ 57 ເປີເຊັນເນາະ ເປັນສ່ວນໃຫຍ່. ແລ້ວໃນຟາກຂອງລາຍຮັບແມ່ນຢູ່ທີ່ subscription 91% ເນາະ. ອັດຕາການເຕີບໂຕຕະຫຼອດ 3 ປີ 2026 ຮອດ 2028 ນີ້ຫຼາຍກວ່າ 200% ເນາະ. ເຊິ່ງເງິນທີ່ເອົາໄປໃຊ້ ເຮົາຊິເອົາໄປໃຊ້ກັບເລື່ອງຂອງການຂະຫຍາຍຊ່ອງທາງເພີ່ມ WeChat ເນາະ ຫຼືວ່າ Gmail ເນາະ ແລ້ວກໍເອົາໄປເຮັດເລື່ອງຂອງ Pilot ເນາະ ແລ້ວກໍຊິໄປເຮັດ Marketing ພ້ອມກັບການນຳສະເໜີກ່ຽວກັບວິທີການໃຊ້. ສຸດທ້າຍນີ້ ເຮົາຢາກໃຫ້ແນມ CatBot ເປັນຫຼາຍກວ່າ Chatbot ຢາກໃຫ້ເປັນພື້ນຖານໃຫ້ກັບທຸລະກິດໃນລາວເນາະ. ອັນນີ້ກໍຊິເປັນທີມງານ Laligent ເຮົາເນາະ. ໂດຍ ເຈົ້າ ເຊສຊັນນີ້ເຮົາຂໍ ໝົດເວລາເນາະເຈົ້າ ຂໍອະໄພຫຼາຍໆ ໃຫ້ເພິ່ນໄດ້ໃຫ້ຄຳແນະນຳ ແລ້ວກໍໃຫ້ຄຳຖາມເນາະ. ເຈົ້າ ຂໍຮຽນເຊີນທາງຄະນະກຳມະການເຮົາມີຄຳຖາມໄດ້ເລີຍເຈົ້າ. ເຈົ້າ ກະຂໍເລີ່ມເນາະ ກະອັນໂປຣແກຣມ Random ກໍຈະແມ່ນ Random ເອົາສອງທີມທີ່ວ່າຄືກັນມາຕໍ່ກັນເລີຍ. ອັນນີ້ກໍເລີຍວ່າຢາກ ທີ່ໄດ້ present ມາ ກໍ present ມາແລ້ວເນາະວ່າ ຈຸດດີກໍຄືທີ່ວ່າເຮົາໃຊ້ລະບົບ AI ມາຊ່ອຍເນາະ. ແລ້ວວັນນີ້ກໍເລີຍວ່າເລື່ອງການເກັບກຳຂໍ້ມູນ, ເລື່ອງການຮັບປະກັນເລື່ອງ security ໃນການຮັກສາຂໍ້ມູນລູກຄ້າ ແລ້ວກະໃນການຮັບປະກັນຂອງການຈັດສົ່ງສິນຄ້າໃຫ້ໄດ້ຕາມທີ່ລູກຄ້າ order ແດ່ ແລ້ວກະທັງທີ່ຜູ້ supply ໃຫ້. ພວກນ້ອງມີລະບົບຈັດການໂຕນີ້ແນວໃດ ແລ້ວກະມີ co ກັບລະບົບໃດເພື່ອຈະຮັກສາຂໍ້ມູນໂຕນີ້ໄວ້? ເຈົ້າ. ໂດຍເນາະ ມີສອງສ່ວນ, ສ່ວນທີໜຶ່ງຄືການຮັກສາຂໍ້ມູນ, ສ່ວນທີສອງຄືລະບົບການຈັດສົ່ງເນາະ. ຄືປັດຈຸບັນນີ້ເຮົາຊິຕອບຂໍ້ທີສອງກ່ອນເນາະ. ປັດຈຸບັນນີ້ເຮົາຍັງບໍ່ໄດ້ໄປຮອດຂັ້ນໃນການຈັດສົ່ງສິນຄ້າເນາະ, ເປັນແຄ່ chatbot ທີ່ຄອຍຕອບລູກຄ້າເນາະ. ແລ້ວກະໃນເລື່ອງຂອງຂໍ້ມູນ ດຽວເຮົາຊິໃຫ້ກະຕ່າຍເນາະ ເປັນ Head of AI ຂອງເຮົາຕອບເນາະ. ໂດຍເບື້ອງການຈັດການຂໍ້ມູນເນາະ ຂອງພວກເຮົາແມ່ນເຮົາຈະບໍ່ເຂົ້າເຖິງຂໍ້ມູນລູກຄ້າ ນອກຈາກການໃຫ້ຄຳປຶກສາ, ການ consult ເພາະວ່າຊ່ວຍປັບປຸງຄຳຕອບຂອງ AI. ສ່ວນຂໍ້ມູນແມ່ນເຮົາເກັບໄວ້ໃນ cloud database ທີ່ເຂົ້າລະຫັດ ແລ້ວກະຈາກປະສົບການຂອງທີມງານ technical ເຮົາທີ່ວ່າເຮັດວຽກຢູ່ໃນທະນາຄານມາ ກໍຄືມີການເຂົ້າລະຫັດ ແລ້ວກະເກັບກຳ database ໄວ້ຮັດກຸມ. ໂດຍ. ຢາກຖາມ ພໍດີກໍໜ້າສົນໃຈເນາະ, ຢາກຖາມວ່າ ໃນນີ້ເຫັນບອກວ່າສາມາດເຊື່ອມຕໍ່ໄດ້ຫຼາຍກວ່າເຈັດ platform ເນາະ. ຢາກຮູ້ວ່າສາມາດ compare ໃຫ້ໄດ້ບໍ່? ຕົວຢ່າງວ່າຊິຊື້ອັນຢາສີຟັນ compare ໃຫ້ໄດ້ບໍ່ວ່າຕ້ອງໄປຊື້ຕົວໃດ ອັນ platform ຕົວໃດລາຄາຖືກ? ເພາະວ່າເຫັນຢູ່ຕ່າງປະເທດຫັ້ນມີແລ້ວ ຫຼືເຂົາເຈົ້າ compare ແມ້ກະທັ່ງປີ້ຍົນ ticket ລົດໄຟ ຫຼືວ່າໂຮງແຮມອີ່ຫຍັງຕ່າງໆ ຂອງເຮົາເຮັດໄດ້ແລ້ວບໍ່? ໂດຍ ຄືໂຕນີ້ນີ້ແມ່ນເຮົາເຮັດຂຶ້ນມາເພື່ອຮ້ານຄ້າໃດໜຶ່ງເນາະ. ສົມມຸດວ່າຮ້ານຄ້ານັ້ນເຂົາເຈົ້າມີການໃຫ້ບໍລິການກ່ຽວກັບສິນຄ້າ ຫຼືໃຫ້ບໍລິການກ່ຽວກັບການສັ່ງຈອງປີ້ຍົນ ຫຼືຫຍັງກໍຕາມ, ເຂົາເຈົ້າສາມາດ plug in AI ເປັນຄັງຄວາມຮູ້ໃຫ້ກັບ AI ຂອງເຂົາເຈົ້າຫັ້ນນະເຂົ້າໄປເນາະ. ແຕ່ວ່າໃນການປຽບທຽບກັບຕະຫຼາດນອກຫັ້ນນະ ມັນຂຶ້ນກັບ AI structure ໂຕ prompt system message ທີ່ເຮົາຊິກຳນົດ ຫຼືເບື້ອງຫຼັງໃນການເຊື່ອມຕໍ່ API ນອກ ໃຫ້ໄປຫາຂໍ້ມູນອື່ນໄດ້ເນາະ. ແຕ່ໂຕນີ້ແມ່ນການເຮັດໃຫ້ລູກຄ້າສາມາດໃຊ້ສຳລັບບໍລິສັດ ຫຼືຜະລິດຕະພັນ ສິ່ງທີ່ເຂົາເຈົ້າກຳລັງຕ້ອງການຢາກຂາຍ. ໂດຍ. ສະແດງວ່າໂຕນີ້ຫັ້ນດີໄຊສຳລັບເຈົ້າຂອງບໍລິສັດ ຜູ້ທີ່ວ່າຕ້ອງການຢາກຂາຍເຄື່ອງເຂົາເຈົ້າ ບໍ່ແມ່ນຜູ້ຊື້ທົ່ວໄປເນາະ. ຜູ້ຊື້ທົ່ວໄປແມ່ນຊິແຊັດໄປຫາຮ້ານເຂົາເຈົ້າທີ່ໃຊ້ບໍລິການພວກເຮົາຢູ່ ຈາກຫຼາຍໆແພລດຟອມ. ໂດຍ. Oh, so it's a interesting technology. You already have a prototype. You already have business partners. So if you know, win the prize and you are the part of the incubation program, what do you expect from us as, you know, during the incubation program? Please again, because I cannot hear. I can translate. ເນື່ອງຈາກວ່າທຸລະກິດຫັ້ນມີ prototype ແລ້ວເນາະ, ແລ້ວ expectation ຂອງນ້ອງ ຖ້າສົມມຸດນ້ອງເປັນໜຶ່ງໃນທີມທີ່ວ່າຈະມາໃຊ້ສູນນະວັດຕະກຳຂອງພວກເຮົາຫັ້ນນະ, ນ້ອງຊິມາໃຊ້ອີ່ຫຍັງ? ເພາະວ່າຮູ້ສຶກວ່ານ້ອງກໍມີເບິດແລ້ວຫັ້ນນະ. ຢາກໄດ້ຫຍັງຈາກສູນພວກເຮົາ? ຄຳຖາມທີສອງຈາກເອື້ອຍເພິ່ນ. ໂດຍ ອັນສຳຄັນທີ່ສຸດເນາະ, ນອກຈາກພື້ນທີ່ແລ້ວ ເຮົາກໍຕ້ອງການ connection ເນາະ ຫຼືວ່າສະມາຊິກທີ່ຢູ່ໃນກຸ່ມນັ້ນເນາະ ເຮົາຢາກທຳຄວາມຮູ້ຈັກເນາະ ແລະກະຢາກຂໍຄຳແນະນຳເພີ່ມເຕີມ ຖ້າຫາກວ່າການນຳໃຊ້ແຊັດບອດຂອງເຮົານີ້ນະ ຢູ່ໃນຕະຫຼາດປະເທດລາວນີ້ນະ ຄວາມເໝາະສົມ ມັນຄວນຈະມີຫຍັງປັບປຸງຕື່ມ ເພາະວ່າຕອນນີ້ເຮົາເຮັດ pilot ກັບ 10 ບໍລິສັດ 10 ຂະແໜງການເນາະ ເຮົາກໍຢາກຮູ້ real case ແທ້ໆວ່າເຂົາເຈົ້າເຈີອີ່ຫຍັງກັນແທ້ເນາະ ໃນການຕອບຮັບລູກຄ້າ ເພາະວ່າບັນຫາຄືຕອນເດິກແລ້ວຫັ້ນ ມັນບໍ່ມີໃຜໄປຕອບ ກໍແປວ່າສ່ຳກັບປິດຮ້ານຢູ່ເນາະ ຄັນຊິວ່າ. ຄັນຊັ້ນນ້ອງສາມາດ ສົມມຸດມາເປັນ case study ໃຫ້ສູນເຮົາແລ້ວ ນ້ອງສາມາດມາສ້າງແບບນີ້ໃຫ້ກັບສູນເຮົາໄດ້ນຳແມ່ນບໍ່? ຄືກໍລະນີທີ່ແບບວ່າມີຄົນເຂົ້າມາຢາກຖາມວ່າ ຢາກ book co-working space ຢາກມາ book consultant ອີ່ຫຍັງຕ່າງໆ ນ້ອງສາມາດອອກແບບໃຫ້ພວກເຮົາໄດ້ແມ່ນບໍ່? ໄດ້ແນ່ນອນເດ້ ໄດ້ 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 ສາມາດເຮັດໄດ້ໂດຍຍິນດີ. In my opinion, so the very strength of your team is that your service is based perfectly on Lao language. So do you have any plan to broad your customers to the global platform? So if that's your plan, what do you think is your strength to compete with other global competitors? Okay, so we have a plan for growth to expanding to another country in Asian, because we compare with the culture and behavior of customer service that we used. And the important one, we have to contact with the local business that they have strong connection. And then we will try to work out together. Like, yeah, but it's the future, like, because in this year, there may have anything to change. Yeah, we have start earlier. Yeah, very soon. And then So as of now, we want to focus and work deeply with entrepreneurs to solve their problem so that we can get and to understand the problem truly, and then we can scale to regional or global. That's very easy. We can have tutorials so for them to just try out the platform without having to invest much in the manpower on our side. That's what our plan for the global market. ເສຍດາຍເນາະ ນະ ເວລາເຮົາມີຈຳກັດແດ່ ໝົດເວລາເຈົ້າ. ຂໍສຽງຕົບມືດັງໆ. ນີ້ກໍຄືອີກໜຶ່ງທີມເນາະ ທີ່ໄດ້ຂຶ້ນມານຳສະເໜີແຜນທຸລະກິດໃຫ້ທາງຄະນະກຳມະການ ແລະກໍທຸກທ່ານໄດ້ຕິດຕາມຮັບຊົມກັນພ້ອມ. ດ້ວຍເວລາທີ່ມີຈຳກັດກັນແດ່ ຄັນຊັ້ນຂ້າພະເຈົ້າຂໍອະນຸຍາດ random ຫາທີມຕໍ່ໄປເຈົ້າ. Random ມາ.